ສະບາຍດີແຄປອງ ຕອນນີ້ກະມາຢູ່ກັບຂ້າພະເຈົ້າຄືເກົ່າ. ຕອນນີ້ເຮົາຊິມາກິນເຂົ້າເນາະ ບໍ່ມີຫຍັງກິນເນາະ ເຮົາຊິມາຕຳໝາກເຜັດ. ເບິ່ງດູໝາກເຜັດນະ ຕຳກິນໝາກເຜັດເນາະ. ເອົາເລີ່ມເລີຍ ເຂົ້າພ້ອມ ຊ່ວງກັກໂຕເນາະ ຊ່ວງນີ້ເນາະ ບໍ່ມີ. ຫຍັບເຂົ້າມາເລີຍ ຕາກ້ອງ ເອົາເຜັດ ເອົາເຜັດໃສ່ ກິນໃສ່ລົງເຜັດນີ້ນະ. ຊ່ວງກັກໂຕ ເຮົາຕ້ອງ ແບບວ່າກັກໂຕນີ້ຕ້ອງໃຫ້ມີໝາກເຜັດກົກໜຶ່ງເນາະ ເພື່ອວ່າເຮົາຊິຢູ່ລອດໃນຊ່ວງໂຄວິດ-19. ເຫຼືອໃຈເດ້ ໄປໃສກໍບໍ່ໄດ້. ປົກກະຕິຂ້ອຍບໍ່ໄດ້ກິນເດ້ ຕຳຕອກຕຳແຈ່ວນະ ຂ້ອຍກິນຟິກຊົງຟິກຊາບໍ ຫຼືວ່າປາແຊລມອນບໍ ຫຼືວ່າອີ່ຫຍັງນັ້ນລະ ປາແຊລມອນ ພວກນີ້ແຫຼະ ແລ້ວກໍປູອາລາສກ້າບໍ ຫຼືວ່າກຸ້ງລອບສເຕີບໍ ນີ້ນະ ບໍ່ເຄີຍກິນນະນີ້ ຄັ້ງແລກໃນຊີວິດທີ່ກິນເຂົ້າກັບແຈ່ວ. ໃສ່ລົດ ເກືອ ແປ້ງນົວ ຄືເກົ່າ ດຶກເອົາ ເກືອໄດ້ນີ້ເດີ. ເຫຼືອໃຈຊະເນາະ ໂຄວິດໂຄດແຕກ. ລົດ ສຽງດັງຟັງຊັດ. ຂ້ອຍບໍ່ເຄີຍກິນນະ ກິນເຂົ້າກັບແຈ່ວນີ້. ຕຳໝາກອອດເມືອແລ້ວລະ. ບໍ່ຢາກຊິຂີ້ໂມ້ປານໃດ ຊີວິດຂ້ອຍປົກກະຕິລວຍເດ້ ເພາະວ່າໄປຊື້ ຄິດວ່າຊິໄປຊື້ປູມາກິນນະ ປູທະເລບໍ ປູອາລາສກ້າບໍ ພວກນັ້ນມາກິນ ແຕ່ວ່າຊ່ວງຮອດດ່ານເຂົາກໍກັກ ຕຳຫຼວດກັກ. ຮ້ອນເນາະ. ເຫຼືອໃຈ ມາກິນເຂົ້າຢູ່ປ່າຊະ. ມາລົດ ມາ. ເຫຼືອໃຈເດ້ ໂຄວິດໂຄດແຕກ. ເຫຼືອໃຈ ໂຄວິດໂຄດແຕກນີ້ກະ. ຕາກ້ອງເອົາບໍ່? ບໍ່ ກິນເປັນມະເຮັງ. ມີຜັກອີ່ຫຍັງແຖວນີ້ເກັບເອົາມາກິນໃຫ້ໝົດເລີຍເນາະ. ນີ້ຄືຜັກນີ້ ກິນໄດ້ບໍ່ຕາຍດອກຊ່ວງນີ້ນະ. ເຫຼືອໃຈເດ້ ໂຄວິດໂຄດແຕກ. ຕຳໝາກເຜັດ ຕຳໝາກເຜັດອັນນີ້ ຕຳໝາກເຜັດ. ຮ້ອນກໍຮ້ອນ ບໍ່ມີຫຍັງກິນ ຜູ້ໃດກິນເຂົ້າກັບແຈ່ວໃນຊ່ວງນີ້ ວ່າໄປຄືບໍ່? ຂອບໃຈທຸກທ່ານທີ່ເຂົ້າມາເບິ່ງຊ່ອງແຄປອງສະບາຍດີເຮົາ. ຝາກເຂົ້າໄປກົດໄລ ແລະ ກົດຕິດຕາມ ກົດກະດິ່ງແດ່ເດີ ເພື່ອບໍ່ພາດຄລິບຕໍ່ໜ້າ ແລະ ສິ່ງສຳຄັນກໍຄື ຢາກໃຫ້ພວກເຮົາເຮັດຫຍັງ ກໍຄອມເມັນມາໄດ້. ຂອບໃຈທຸກທ່ານຜູ້ຊົມທີ່ເຂົ້າມາເບິ່ງຊ່ອງເຮົາ ແຄປອງຊ່ອງເຮົາ. ເອົາໃໝ່. ຂ ອບໃຈທ່ານຜູ້ຊົມທີ່ເຂົ້າມາເບິ່ງແຄປ້ອມ. ສະບາຍດີ. ເອົ້າ. When I popped off, then your girl gave me just a little bit of la chop. Baby so cold, he from the north, he from the Canada. Bankroll so low.